ສັດທາເຫຼື້ອມໃສອັນແຮງກ້າ ຈຶ່ງໄດ້ພ້ອມກັນນ້ອມນຳມາຖວາຍແກ່ພະພິກຂຸສົງ ຜູ້ຢູ່ຈຳພັນສາຄົບຖ້ວນໄຕມາດໃນອາວາດນີ້. ຜ້າກະຖິນນະທານເປັນຂອງບໍລິສຸດ ປຽບປະດຸດດັ່ງພະທິບ ອັນເລື່ອນລອຍມາແຕ່ພະນາກາດ ແລ້ວຢາດຕົກລົງມາໃນທ່າມກາງໝູ່ສົງ ຈະໄດ້ຈຳເຈາະພົງແກ່ພະພິກຂຸສົງອົງໃດອົງໜຶ່ງກໍຫາບໍ່ໄດ້. ຜ້າກະຖິນນະທານນີ້ມີພະບໍລົມພຸດທານຸຍາດໄວ້ວ່າ ໃຫ້ພະພິກຂຸສົງທັງປວງອະນຸຍາດໃຫ້ແກ່ພະພິກຂຸສົງອົງໃດອົງໜຶ່ງ ຜູ້ເປັນຜູ້ສະຫຼາດສາມາດຮູ້ເຊິ່ງອັດຖະທຳຄື ອານິສົງຫ້າ ມາຕິກາແປດ ປະລິໂພກສອງ ຂອງອັນຈະກະທຳພິກຂຸ ບັນຈຸອະທິຖານການ. ຂໍໃຫ້ພະສົງທັງປວງຈົ່ງພ້ອມພຽງກັນອະນຸຍາດໃຫ້ແກ່ພະພິກຂຸສົງອົງນັ້ນເທີ ດ. ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຜ້າກະຖິນນະທານກັບທັງຜ້າອານິສົງບໍລິວານທັງປວງນີ້ ຂ້ານ້ອຍພິຈາລະນາແລ້ວເຫັນສົມຄວນແກ່ພະອາຈານວຽງພອນ ລາຊະວົງ ຜູ້ຢູ່ຈຳພັນສາຖ້ວນໄຕມາດໃນອາວາດວັດໂພນແຫແຫ່ງນີ້. ຂໍທ່ານເປັນຜູ້ສະຫຼາດສາມາດຮັບຮູ້ທຳ ຄືອານິສົງຫ້າ ມາຕິກາແປດ ປະລິໂພກສອງ ຂອງອັນຈະກະທຳພິກຂຸບັນຈຸອະທິຖານການຜ້າກະຖິນໃຫ້ຖືກຕ້ອງໄດ້. ຖ້າພະພິກຂຸອົງໃດເຫັນບໍ່ສົມຄວນ ຈົ່ງທັກທ້ວງຂຶ້ນໃນທ່າມກາງສົງ. ຖ້າເຫັນສົມ